课文一 ບົດຮຽນທີ 1. ຫຼັງຈາກໝົດວິຊາການສົນທະນາ, ບຸນມີກັບບົວແກ້ວລົມກັນກ່ຽວກັບການຮຽນພາສາຈີນ. ບຸນມີ, 你觉得学汉语难吗? ເຈົ້າຄິດວ່າເວົ້າພາສາຈີນຍາກບໍ່? ບົວແກ້ວ, 我觉得发音和声调有一点难. ຂ້ອຍຄິດວ່າການອອກສຽງກັບສຽງວັນນະຍຸດຍາກໜ້ອຍໜຶ່ງ. ບຸນມີ, 可是你汉语说得很流利，音也发得很准. ແຕ່ວ່າເຈົ້າເວົ້າຈີນຄືຫຼຽນໄຫຼຫຼາຍ, ການອອກສຽງກໍຖືກເປະ. ບົວແກ້ວ, 哪里? ບ່ອນນາ, ຢູ່ໃສ? ແບບນີ້ນະ, ປະມານນີ້. ບຸນມີ, ບົວແກ້ວ, 你怎么学得这么好? ບົວແກ້ວ, ເຈົ້າຮຽນຈັ່ງໃດຄືຮຽນດີຂະໜາດນີ້? ບົວແກ້ວ, 王老师教我们口语，他教得非常好. ອາຈານຫວາງສອນວິຊາເວົ້າ, ລາວສອນໂຄດດີເລີຍ. ບຸນມີ, 我们一起上课，我说得怎么这么差? ພວກຂ້ອຍເຂົ້າຮຽນນຳກັນ, ເປັນຫຍັງຂ້ອຍເວົ້າຈຶ່ງບໍ່ດີແນວນີ້? ບົວແກ້ວ, 你要努力学习，多跟中国人聊天儿. ເຈົ້າຕ້ອງດຸຮຽນ, ລົມກັບຄົນຈີນຫຼາຍໆ. ບຸນມີ, 以后我们一起练习口语怎么样? ຫຼັງຈາກນີ້ພວກເຮົາມາຝຶກເວົ້ານຳກັນເປັນຈັ່ງໃດ? ບົວແກ້ວ, 没问题, ບໍ່ມີບັນຫາ. ມາທີ່ຕົວຢ່າງທີໜຶ່ງ, 他说得很好, ລາວເວົ້າໄດ້ດີ. 你学得很好, ເຈົ້າຮຽນໄດ້ດີ.